ທຸງເທໂນ ບາດນີ້ເນາະ ອັນດັບທຸງເທໂນຍິງບາດຫົກ ເອົາ ວ່າຈັ່ງໃດ ຮັບອີກທີ ເທໂນຍິງບາດຫົກ ເອົາ ບາດນີ້ ເຮືອສາຍກາງ ເຮືອສາຍກາງສາຍເອ ນັ້ນກໍຄືເພັດມົງຄຸນໄຊ ບ້ານຫົວຫາດ ບ້ານຫາດຊາຍສູງ ເມືອງໄຊບູລີ ແຂວງສະຫວັນນະເຂດ ຂອງເຂົາ ເທບພອນໄຊ ເທບພອນໄຊ ເຈົ້າຂອງແຫ່ງຄວາມໄວເຊັ່ນດຽວກັນ. ນີ້ຄືສາຍກາງ ສາຍກາງ ເອົາ ເດີນທາງຮອດ ໃກ້ຊິຮອດຈຸດສະຕາດ ຈຸດທີ່ວ່າຢຸດໂລກອີກເຊັ່ນເກົ່າເຊັ່ນເຄີຍ ນັ້ນກໍຄືຮອບຄັດເລືອກຂອງສາຍກາງ ເພັດມົງຄຸນໄຊ ເພັດມົງຄຸນໄຊ ວ່າຈັ່ງໃດ ຢູ່ທາງຝັ່ງ ເພັດມົງຄຸນໄຊຢູ່ທາງຝັ່ງ ຮູ້ສຶກວ່າຢາກເຫຼື່ອມໜ້າ ຢາກເຫຼື່ອມ ຢາກລ້ຳໜ້າເທບພອນໄຊແລ້ວ ວ່າຈັ່ງໃດ ເທບພອນໄຊຢູ່ທາງຝັ່ງ ເທບພອນໄຊຢູ່ທາງຝັ່ງ ຢ່າທໍ້ ຢ່າຖອຍ ຢ່າຖອຍ ທໍ້ໄດ້ ໄປຢ່າສຸດຖອຍ ບ່າວນົກ ບ່າວນົກທະວີ. ຮອບທີ 25 ສາຍກາງເອ ລະຫວ່າງເພັດມົງຄຸນໄຊ ຈາກຫາດຊາຍສູງ ເມືອງໄຊບູລີ ຢູ່ທາງຝັ່ງ ເທບພອນໄຊ ບ້ານຕະໂກ ເມືອງໄຊບູລີ ຢູ່ທາງຝັ່ງ. ດຽວນີ້ມົງຄຸນໄຊນຳຢູ່ໜຶ່ງ ມົງຄຸນໄຊ ຫາດຊາຍສູງນຳຢູ່ໜຶ່ງ ແຕ່ວ່າເທບພອນໄຊຫາກບໍ່ຍອມໃຫ້ກັນໜີ ໜີ ຕີເຂົ້າມາຕິດໆ ຕີເຂົ້າມາຕິດ ຢ່າໃຫ້ໜີຜ່ານ ຕີເຂົ້າມາ ຕີເຂົ້າມາ ໂອ້ໂຫ ເທບພອນໄຊ ເທບພອນໄຊ ຕີເຂົ້າມາເລັວໆ ຕີເຂົ້າມາ ຫົວເຮືອຊ້ຳເກີນຊ້ຳ